ເອົ້າ ສະບາຍດີ. ສະບາຍດີ. ເປັນຫຍັງຄືງ່ວມເຫງົາແທ້? ສະບາຍດີ. ບໍ່ສະບາຍ? ບໍ່ສະບາຍ ເປັນໄຂ້ແຕ່ມື້ຄືນນີ້ແລ້ວ. ໂອ້ ເປັນໄຂ້. ຫຼັບເລີຍມື້ຄືນນີ້. ເຮົາຢາກພໍລິນດາ ໃສ່ຊ່ວຍຂ້ອຍໜ່ອຍ ຈະເຂົ້າປະຕູ. ເປັນຈັ່ງໃດ? ຂ້ອຍຈະນອນບໍ່ຫຼັບ. ເປັນຈັ່ງໃດ? ບໍ່ເຊັດໂຕໃຫ້ ມັນຮ້ອນ. ບໍ່ເຊັດໂຕ. ອໍ ເຊັດກັນຄ່ອຍເບະແລ້ວ ຄ່ອຍນອນແລ້ວ. ໄປຊື້ຢາເດີ ໄປລິນດາ. ຮະ? ໄປຊື້ຢາມາໃຫ້ນ້ອງເດີ. ຊື້ກິນແລ້ວບໍ່ຢາ? ກິນຢານ້ຳລະເບິດແລ້ວຢາ. ເອີ ເບິດແລ້ວຢາ. ແມ່ນ ເບິດແລ້ວ. ມີບໍ່ເງິນຊື້ຢາ? ຮະ? ມີ. ຮະ? ມີ. ຊື້ ຈັ່ງໜ້ອຍໄປຊື້. ມີຢູ່ບໍ່? ໂດຍ. ມີຢູ່ແມ່ນບໍ່? ມີ. ອໍ ຜູ້ໃຫຍ່ເພິ່ນຝາກມາໃຫ້ນະ ແມ່ນບໍ່? ຮະ? ໂດຍ. ເອີ ຖ້າມີແລ້ວກະຊື້ຢາມາໃຫ້ນ້ອງເດີຊັ້ນເດີ. ແມ່ນ. ມີຄົນຢືມລົດບໍ່ຫຼ້າໄປພີ່ນ້ອງເອີຍເນາະ ຈອດໄວ້ ເພິ່ນວ່າຂໍຢືມແດ່ເພິ່ນວ່າ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ບາດນີ້ ກໍເລີຍບໍ່ມີລົດຊິພາຂີ່ໄປຕະຫຼາດ ມັນກໍໄກເຕີບ ຂີ່ລົດຖີບໄປໄດ້ບໍ່ແລະ? ຮະ ຫຼືແນວໃດ? ຄືນນີ້ຂ້ອຍກໍຊິລົງຄືນນີ້. ຄືນນີ້ຫັ້ນໃດ? ໄຄແດ່ບໍ່ຕອນນີ້? ໄຄແດ່. ເອີ ໄດ້ກິນຢາ ພານ້ອງໄປກິນຢາແລ້ວຄືນນີ້ເນາະ. ກິນແລ້ວຢານ້ຳ ຢາເດັກນ້ອຍ. ເອີ ມັນໄດ້ກິນຢາເມັດເອົາເດີ ບັດນີ້ເດີ ແລ້ວກໍເອົາຜ້າພິດເຕີມາ ພາສເຕີຫັ້ນນະ ລົດໄຂ້ຫັ້ນ ຊື້ມາໃຫ້ນ້ອງນຳເດີ. ໂດຍ. ຖ້າລົດບໍ່ຫຼ້າມາຍັງວ່າຊິໄດ້ໄປຊື້ໃຫ້ພີ່ນ້ອງເອີຍ ແຕ່ວ່າໄປ ພາໄປເດີ. ເອີ ໂດຍ. ພີ່ນ້ອງເອີຍ ພຸ້ນ ໄປແລ້ວບາດນີ້ ພານ້ອງໄປຊື້ຢາແລ້ວ. ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະພີ່ນ້ອງ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ທາງເບົາຫຼ້າກະໄດ້ເຂົ້າມາຢ້ຽມຢາມ ມາຕິດຕາມນ້ອງລິນດາກັນຍາຄືເກົ່າເນາະພີ່ນ້ອງເນາະ. ຖືວ່ານ້ອງເພິ່ນນີ້ ພາກັນເຮັດຫຍັງກໍບໍ່ຮູ້ພີ່ນ້ອງເອີຍ. ພາກັນເຮັດຫຍັງນີ້? ທຳຄວາມສະອາດນະ. ແມ່ນ ທຳຄວາມສະອາດຮຽບຮ້ອຍແລ້ວ. ເບິ່ງ ຕູ້ຫາ ເອົາປິ່ນໜ້າມາພີ້ບໍ່ໄດ້ບໍ່? ປິ່ນໜ້າໄປໃສ? ປິ່ນໜ້າມາພີ້ ມານີ້. ເອີ ມັນຈັ່ງບໍ່ເກະກະກັບອັນນີ້ ໄດ້ບໍ່? ສົມມຸດ ປິ່ນໜ້າໄປໃສລະ? ບໍ່ ເອົາກົ້ນມັນເຂົ້າພຸ້ນລະ ປິ່ນໜ້າພີ້. ມັນກະແຮງແບບ ມັນແບບເປີດອັນນີ້ ມັນກະແຮງຄາ. ອໍ ແຮງຄາເນາະ. ແມ່ນໆ. ຊິຈັດຄົວຈັ່ງໃດລະ? ບໍ່ຈັດບໍ່? ໂອ້ ຜູ້ດີເນາະ ສັນຍາມັນເນາະ. ເອີ ຢ່າມັນ ຊ່າງມັນ ມັນ ຢ່າມັນຖືກຕັ້ງ ເອີ ໄດ້ຢູ່ຊັ້ນເນາະ. ໄດ້ຢູ່. ພໍດີຜູ້ໃຫຍ່ເພິ່ນແນະນຳມາພີ່ນ້ອງເອີຍ ຫາກະຢ່າແຫຼະ ໂອເຄຢູ່ສ່ຳນີ້ພີ່ນ້ອງເອີຍ. ເອົາໄປຫັ້ນຢ່າຖືກຝົນເນາະ ຖືກຝົນນີ້ມັນຊິຊັອດໄດ໋ພີ່ນ້ອງເອີຍ. ອັນນີ້ກໍຍັງຢ້ານ ຢ້ານມັນຖືກຝົນ ເວລາຝົນຕົກມາແຫຼະ ອັນນັ້ນເດີ ຫາຜ້າມາປົກເດີ ຜ້າບັດຜ້າຫຍັງ. ເອົ້າ ສະບາຍດີ. ສະບາຍດີ. ເປັນຫຍັງຄືງ່ວມເຫງົາແທ້? ສະບາຍດີ. ບໍ່ສະບາຍ? ບໍ່ສະບາຍ ເປັນໄຂ້ແຕ່ມື້ຄືນນີ້ແລ້ວ. ໂອ້ ເປັນໄຂ້. ຫຼັບເລີຍມື້ຄືນນີ້. ເຮົາຢາກພໍລິນດາ ໃສ່ຊ່ວຍຂ້ອຍໜ່ອຍ ຈະເຂົ້າປະຕູ. ເປັນຈັ່ງໃດ? ຂ້ອຍຈະນອນບໍ່ຫຼັບ. ເປັນຈັ່ງໃດ? ບໍ່ເຊັດໂຕໃຫ້ ມັນຮ້ອນ. ບໍ່ເຊັດໂຕ. ອໍ ເຊັດກັນຄ່ອຍເບະແລ້ວ ຄ່ອຍນອນແລ້ວ. ເອີ ໄປຊື້ຢາເດີ ໄປລິນດາ. ຮະ? ໄປຊື້ຢາມາໃຫ້ນ້ອງເດີ. ຊື້ກິນແລ້ວບໍ່ຢາ? ກິນຢານ້ຳລະເບິດແລ້ວຢາ. ເອີ ເບິດແລ້ວຢາ. ແມ່ນ ເບິດແລ້ວ. ມີບໍ່ເງິນຊື້ຢາ? ຮະ? ມີ. ຮະ? ມີ. ຊື້ ຈັ່ງໜ້ອຍໄປຊື້. ມີຢູ່ບໍ່? ໂດຍ. ມີຢູ່ແມ່ນບໍ່? ມີ. ອໍ ຜູ້ໃຫຍ່ເພິ່ນຝາກມາໃຫ້ນະ ແມ່ນບໍ່? ຮະ? ໂດຍ. ເອີ ຖ້າມີແລ້ວກະຊື້ຢາມາໃຫ້ນ້ອງເດີຊັ້ນເດີ. ແມ່ນ. ທາງເບົາຫຼ້າກະ ນີ້ແຫຼະພີ່ນ້ອງເອີຍ ເປັນຫ່ວງກໍເລີຍເຂົ້າມາຕິດຕາມເບິ່ງເນາະ. ຮູ້ຢູ່ບໍ່ ອັນຢາບ່ອນຮ້ານຢາ ເຂົາເຈົ້າເຄີຍຊື້ໃຫ້ກັນກິນຢູ່ ຮູ້ແມ່ນບໍ່? ຂ້ອຍຢາຕິດຫົວ. ເອີ ຕິດ ຂ້ອຍເປັນຫົວ. ເອີ ກິນຢາແລ້ວກະເອົາອັນນັ້ນເດີ ອັນນ່າ ພາສເຕີຕິດລົດໄຂ້ເດີ. ເອົາຊັ້ນນະ ເອົາໃສ່ໃຫ້ນ້ອງເດີອັນໜຶ່ງເດີ ໄປຊື້ຮ້ານຢາເດີ. ໂດຍ ໄປລະເອງ. ຖ້າບໍ່ມີກະບອກ ດຽວລາວຊິຊື້ມາໃຫ້. ຖັງຫາມີຈັກອັນ ຖັງຫາ ໄປເບິ່ງ. ມີອັນໜຶ່ງ. ຊິເອົາອີກບໍ່ອັນໜຶ່ງ? ເອົາບໍ່ລະ ພີ່ນ້ອງເອີຍ? ໄປ ອອກເບິ່ງຂ້າງນອກ. ຖ້າອັນໜຶ່ງກະທາງວາລາຊິຊື້ມາໃຫ້ເນາະ. ອັນນີ້ກະເປັນຈຸດປະສົງຂອງທາງອັນຜູ້ໃຫຍ່ເພິ່ນເນາະ ຄືທາງອາຈານຈາກຮົງກົງ. ເອົາອັນໃຫຍ່ເດີ ນີ້ຖັງນີ້ ນີ້ ເວລາອັນນັ້ນເດີ ດຽວຊິແນະນຳເດີ. ເວລາເປີດນ້ຳ ເປີດໃສ່ຖັງມັນເຕັມເລີຍ ຈັ່ງປິດໄດທີດຽວ ເຮົາບໍ່ຕ້ອງອັນນັ້ນເດີ ເປີດໃຫ້ມັນເຕັມກ່ອນຈັ່ງປິດໄດ. ຊິຊື້ຖັງມາໃຫ້ອັນໜຶ່ງ ຫຼືວ່າຊິເອົາສອງອັນເນາະ ອັນລະແສນ ພີ່ນ້ອງເອີຍ ອັນລະແສນປາຍ. ຕົວໃດອັນລະແສນ? ຖັງໃຫຍ່ຫະ ຖັງດຳໃຫຍ່ຫະເດີ. ມື້ນີ້ຫາ ເຂົາຢືມລົດໄປພີ່ນ້ອງເອີຍ ເພິ່ນຢືມໄປຕະຫຼາດ ວ່າຊິເອົາລົດ ຫາກະຊິພາໄປຊື້ຖັງເລີຍເນາະ. ມີຄົນຢືມລົດວາລາໄປພີ່ນ້ອງເອີຍເນາະ ຈອດໄວ້ ເພິ່ນວ່າຂໍຢືມແດ່ ເພິ່ນວ່າ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ບາດນີ້ກໍເລີຍບໍ່ມີລົດຊິພາຂີ່ໄປຕະຫຼາດ ມັນກໍໄກເຕີບ. ຂີ່ລົດຖີບໄປໄດ້ບໍ່ແລະ? ຮະ ຫຼືແນວໃດ? ເອົາວ່າຊີ້ຊະ ອັນນ່າ ມາບອກໄວ້ກ່ອນເນາະ ມື້ອື່ນ ມື້ຮືເນາະ ມື້ຮືລຸງມາແຕ່ພາອ້າຍໝື່ນໄປຊື້ລົດກ່ອນເດີ ໄປເລືອກລົດໄຖກ່ອນເນາະ ຈັ່ງອັນຊິຊື້ມາ ອັນຈັ່ງຊິພາໄປຊື້ຖັງເນາະ. ອັນນີ້ກໍເປັນຈຸດປະສົງຂອງທາງອັນຜູ້ໃຫຍ່ໃຈດີພີ່ນ້ອງເອີຍ ທາງເອື້ອຍຈັນເດີ ຈາກຮົງກົງພີ່ນ້ອງເອີຍເນາະ. ທາງເອື້ອຍຈັນເພິ່ນກໍໄດ້ພູດຄຸຍກັບວາລາຕັ້ງແຕ່ມື້ນະພີ່ນ້ອງເອີຍ ວາລາກໍອັນນ່າ ຍັງບໍ່ມີໂອກາດໄດ້ເຂົ້າມາ ແຕ່ວ່າຢ່າລືມພານ້ອງໄປຊື້ຢາເດີ. ມີແທ້ເງິນແມ່ນບໍ່? ຖ້າບໍ່ມີກໍຊິຈົກໃຫ້ເນາະ. ເພິ່ນຝາກມາໃຫ້ ຜູ້ໃດຝາກມາໃຫ້? ເອົ້າ ຫຶ? ຮະ? ແມ່ ເອີ ເພິ່ນບໍ່ໃຫ້ບອກ. FC ນະ ໂດຍ ຜູ້ໃຫຍ່ເນາະ ແຕ່ເພິ່ນບໍ່ໃຫ້ອອກຊື່ອອກສຽງເນາະ. ໂອເຄຊະ ບໍ່ເປັນຫຍັງ ກໍດີແຫຼະ ຄິດວ່າບໍ່ມີເງິນໃຊ້ພີ່ນ້ອງເອີຍ ຢ້ານອັນນ່າ ທາງນ້ອງເພິ່ນບໍ່ມີຢາກິນ ຈັ່ງໃດກໍພານ້ອງໄປສັກຢາເດີ. ໂດຍ ວາລາກໍຖືກເຂົາຢືມລົດພີ່ນ້ອງເອີຍ ປົກກະຕິກໍລົດຈອດຢູ່ນີ້ເນາະ ບໍ່ມີລົດເລີຍພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ລົດຖີບນີ້ຍັງຂີ່ໄດ້ເນາະ ຂີ່ໄດ້ ຂີ່ໄດ້ເນາະ. ໂອເຄ ພານ້ອງໄປຊື້ຢາ. ພີ່ນ້ອງເອີຍ ບໍລິເວນຮອບໆເຮືອນເພິ່ນກະ ພີ່ນ້ອງເອີຍ ກະຊິປະມານນີ້ແຫຼະ ນີ້ເນາະ. ລ້າງຖ້ວຍລ້າງຊາມເບິດແລ້ວບໍ່ນີ້? ຮະ? ລ້າງເບິດແລ້ວບໍ່ຖ້ວຍຊາມ? ຍັງລ້າງ. ພີ່ນ້ອງເອີຍ ເປັນຈັ່ງໃດຫ້ອງນ້ຳ ທຳຄວາມສະອາດກັນຢູ່ບໍ່? ໄປເບິ່ງວິທີທຳຄວາມສະອາດຫ້ອງນ້ຳ ພີ່ນ້ອງເອີຍ. ນີ້ກະສອບຖ່ານບໍ່ນີ້ຮະ? ແມ່ນ. ອໍ ຖ່ານຍັງໃຊ້ເບິດແລ້ວບໍ່ນີ້? ເອີ ເອົາຫຍັງລ້າງຫ້ອງນ້ຳ? ບໍ່ໄດ້ເອົາຫຍັງລ້າງ. ເອີ ຢ້ານວ່າມີນ້ຳຢາຄືແຕ່ເກົ່າ. ບໍ່ ບໍ່ມີ. ເອົານ້ຳສີດແລ້ວມັນບໍ່ຢາກອອກ. ມັນເປັນແບບອັນນັ້ນຮະ ມັນ ເອີ ພີ່ນ້ອງເອີຍ ມັນໄລ່ບໍ່ໄດ້ ເບິ່ງນີ້ແລ້ວມັນຊຸ່ມນີ້. ເອີ ບໍ່ເປັນຫຍັງ ກໍສະອາດຢູ່ຊະເນາະ. ແມ່ນ. ຄິດວ່າຖ່າຍບໍ່ລ້າງບໍ່ຫຍັງກັນ ພີ່ນ້ອງເອີຍ. ອາບນ້ຳອັນນີ້ເນາະ. ແມ່ນ. ເອີ ໄດ້ນ້ຳມາອາບຢູ່ຫັ້ນ ຢູ່ຫັ້ນນະມັນເປື້ອນ. ແມ່ນ. ມາອາບຢູ່ພີ້ ແຕ່ເວລາອັນນ່າ ຊື້ຖັງມາໃຫ້ແຫຼະ ເປີດນ້ຳເຕັມຖັງ ເຂົ້າໃຈນະ? ເປີດນ້ຳເຕັມຖັງເຮົາຈັ່ງໃຊ້ ຖ້າເຮົາສັບຂຶ້ນສັບລົງຕະຫຼອດເລີຍ ດຽວໄດຊິຕາຍເອົາໃຫ້ ຕ້ອງບໍ່ມີເງິນຊື້ໄດ້ໄດ. ຄືນນີ້ຂ້ອຍເກືອບຊິຫຼົບຄືນນີ້. ຄືນນີ້ຫັ້ນໃດ? ໄຄແນ່ບໍ່ຕອນນີ້? ໄຄແນ່. ໄດ້ກິນຢາ. ໂດຍ. ພານ້ອງໄປກິນຢາແລ້ວຄືນນີ້ເນາະ. ກິນໄດ້ຢານ້ຳ ຢາເດັກນ້ອຍ. ມັນໄດ້ກິນຢາເມັດເອົາເດີ ບັດນີ້ເດີ ແລ້ວກໍເອົາຜ້າພິດເຕີມາ ພາສເຕີຫັ້ນນະ ລົດໄຂ້ຫັ້ນ ໂດຍ ຊື້ມາໃຫ້ນ້ອງນຳເດີ. ໂດຍ. ຖ້າລົດບໍ່ຫຼ້າມາ ຍັງວ່າຊິໄດ້ໄປຊື້ໃຫ້ພີ່ນ້ອງເອີຍ ແຕ່ວ່ານີ້ແຫຼະ ເປັນການແນະນຳເພິ່ນ ແລ້ວກໍບອກສອນເພິ່ນ ພີ່ນ້ອງເອີຍ ນ້ອງໆນີ້ກໍໃຫ້ຮູ້ຈັກເອົາຕົວລອດເອງ ນ້ອງເປັນໄຂ້ຈັ່ງຊີ້ກໍຕ້ອງພານ້ອງໄປຊື້ຢາ. ໄປສັກແລ້ວບໍ່ ລາວບໍ່ຢາກສັກ. ບໍ່ຢາກສັກ ຕ້ອງໄປສັກຢາເດີ ບໍ່ສັກຢາ ບໍ່ສັກ. ກິນຢາເອົາຊະເດີ. ບໍ່ສັກຢາ ແຕ່ວ່າກູສັກ. ພີ່ນ້ອງເອີຍ. ສັກເຈັບ. ບໍ່ໄດ້ເຈັບ. ໂດຍ. ເອື້ອຍສັກແລ້ວນະ. ເຈັບ ກິນຢາເອົາຊະ. ໂດຍ ກິນຢາ. ແຕ່ຈັ່ງໃດກະອັນນັ້ນເດີ ອັນນ່າ ພາໄປເດີ. ໄປ ພາໄປ. ພາກັນໄປ ພີ່ນ້ອງເອີຍ. ໜຶ້ງເຂົ້າແລງແລ້ວບໍ່ຊັ້ນນີ້? ໜຶ້ງແລ້ວ. ໜຶ້ງແລ້ວແຫຼະ. ພາກັນມີຂອງກິນກິນແລ້ວບໍ່ນີ້? ມີຫຍັງກິນ. ປົກກະຕິນີ້ ເຈົ້າຂອງເງິນເພິ່ນຝາກມາຫາ ໃຫ້ຊື້ຫຍັງແດ່ຊະ? ເພິ່ນໃຫ້ຊື້ຂອງຢູ່ຂອງກິນ ຊື້ຜັກຊື້ຫຍ້າມາເຮັດກິນນະ. ແມ່ນ. ເພິ່ນຝາກມາໃຫ້ຫຼາຍບໍ່ແລະ? ພໍໄດ້ໃຊ້ແມ່ນບໍ່? ບໍ່ໄດ້ຫຼາຍປານໃດ ພໍໃຊ້. ຊື້ລະຕົວດຽວ. ແຕ່ວ່າ ຖ້າວ່າມີເງິນເດີ ທາງວາລະຊິແນະນຳໃຫ້ເດີ. ຢາກແນະນຳອີ່ຫຼີເດີ ຖ້າເພິ່ນຝາກມາ ເຮົາກະເກັບນຳແດ່ເດີ. ໂດຍ. ໃຊ້ຈ່າຍຢ່າງປະຢັດເດີ. ໂດຍ. ທາງທີ່ດີເນາະພີ່ນ້ອງເນາະ ເພາະວ່າແຖວເດີ່ນ ພີ່ນ້ອງເອີຍ ມັນເດີ່ນກວ້າງເນາະ ເຮົາກໍຢາກໃຫ້ທາງນ້ອງນີ້ເນາະພີ່ນ້ອງເອີຍ ລ້ຽງໄກ່ເນາະ ຊື້ໄກ່ມາໄວ້ເດີ. ໂດຍ. ມັນຊິໄດ້ມີໄກ່ເປັນຂອງຕົວເອງ ເຂົ້າໃຈບໍ່? ມີໄກ່ເປັນຂອງຕົວເອງ ໜ້າພູມໃຈໃດ໋. ມີສັດລ້ຽງເປັນຂອງຕົວເອງ ເອົາໄກ່ມາລ້ຽງໄວ້ ມາໂຮງຮ່ຳໂຮງຮຽນກໍເກືອມັນເນາະ ເຮັດຄອກໃຫ້ມັນຕ່າງຫາກ. ເສດໄມ້ເຮົາມັນຍັງເຫຼືອຫຼາຍຢູ່ເດີ. ໂດຍ. ພີ່ນ້ອງເອີຍ ຖ້າເວລາວ່າງໆ ມີໂອກາດ ຖ້າເພິ່ນມີໄກ່ກໍຊິມາເຮັດຄອກໄກ່ໃຫ້ຫຍັງເດີ. ໂດຍ. ແລະ ເພາະວ່າການຊ່ວຍເຫຼືອຫາ ມັນບໍ່ໄດ້ມີມາຕະຫຼອດເດີ ແລະ ອີກຢ່າງຜູ້ໃຫຍ່ເພິ່ນກໍເອັນດູເມດຕາສົງສານຊຸມເຈົ້າໃນຊ່ວງນີ້ແຫຼະເນາະ. ແຕ່ວ່າໃນຊ່ວງອີກມື້ອື່ນມື້ຮື ຊ່ວງຕໍ່ໄປ ເຮົາກໍບໍ່ແນ່ນອນເດ້ບັດນີ້ ວ່າຜູ້ໃຫຍ່ເພິ່ນຊິຊ່ອຍເຮົາໄດ້ສ່ຳໃດເນາະ. ເຮົາກໍບໍ່ແມ່ນລູກແມ່ນຫຼານເພິ່ນ ເຂົ້າໃຈບໍ່? ແມ່ນ. ພໍ່ໆແມ່ໆ ຫຼືວ່າທາງເອື້ອຍອ້າຍ ອັນນ່າ ແຕ່ລະຄົນທີ່ເພິ່ນຝາກເງິນມາໃຫ້ ເພິ່ນກໍໄດ້ເອັນດູເມດຕາຊຸມເຈົ້າ ດ້ວຍຄວາມສົງສານຫັ້ນແຫຼະເດີ. ໂດຍ. ແຕ່ວ່າເພິ່ນກໍຊິຊ່ອຍເຮົາໄດ້ໄປຕະຫຼອດບໍ່ ເຮົາກໍຍັງບໍ່ຮູ້ໂຕນີ້ແມ່ນບໍ່ແຫຼະ? ແນ່ນອນເນາະ. ມັນບໍ່ແນ່ນອນ. ແມ່ນ. ເພາະວ່າເຮົາບໍ່ແມ່ນລູກຫຼານເພິ່ນ ເຮົາແຄ່ເປັນເດັກລູກກຳພ້າ ແຕ່ວ່າເພິ່ນເອັນດູເມດຕາເຮົາຊື່ໆ. ແຕ່ວ່າທາງວາລະຢາກສອນໃຫ້ຊຸມເຈົ້າເອົາຕົວລອດໄດ້ ຮູ້ຈັກປູກຜັກ ແຕ່ວ່າຜັກຫຍ້າທີ່ວ່າເຮົາສອນໄວ້ປີນັ້ນ ກໍຢ່າລືມເຮັດຄືເກົ່າເດີ ປູກຜັກ ແລ້ວກໍລ້ຽງສັດນຳແດ່. ເອົາ ສົມມຸດວ່າເຮົາມີໄກ່ເນາະ ບັກຫຼາຍໂຕ ຖ້າມັນສຸກເສີນມາ ເຮົາບໍ່ມີເງິນ ກໍຍັງຂາຍໄດ້ໂຕລະແສນສອງແສນ ກໍວ່າກັນໄປ ຖ້າໂຕໃຫຍ່ເນາະ ເຮົາກໍມີເງິນໃຊ້ເຂົ້າມາໃນຄອບຄົວແຫຼະ ແມ່ນບໍ່ແຫຼະ? ແມ່ນ. ເຮົາຕ້ອງຮູ້ຈັກໃຊ້ເງິນໃຫ້ເປັນປະໂຫຍດເດີ. ຄືແມ່ນຢູ່ການຊື້ຢູ່ຊື້ກິນ ກິນແດ່ ເກັບໄວ້ນຳແດ່ ເຮົາກໍບໍ່ຕ້ອງກິນຟຸມເຟືອຍອີ່ຫຍັງຫຼາຍດອກ. ແມ່ນ. ເນາະ ເຮົາໄດ້ມາຂະໜາດນີ້ແລ້ວ ຖືວ່າເປັນ ອັນນ່າ ໂຊກດີຂອງຊຸມເຈົ້າ. ເມື່ອຍແຮງ. ເມື່ອຍ. ໄປພັກຜ່ອນ ໄປຊື້ຢາໄປ ນິນດາ. ພີ່ນ້ອງເອີຍ ນີ້ແຫຼະ ຊິໃຫ້ນິນດາໄປຊື້ຢາ ໄປປັ່ນລົດຖີບເອົາເດີ. ໂດຍ. ດຽວນ້ອງບໍ່ສະບາຍ ດຽວຫຼ້າກໍຊິຕິດຕາມເບິ່ງເພິ່ນໄປຊື້ຢາ ພີ່ນ້ອງເອີຍ ກໍຈັ່ງຊິໄດ້ເມືອຄ່ຳພຸ້ນແຫຼະ ພີ່ນ້ອງເອີຍ. ໄປຊື້ຢາໃຫ້ນ້ອງເດີ ຖ້າບໍ່ມີເງິນ ວາລະກໍຊິໄດ້ຈົກເງິນທີ່ຜູ້ໃຫຍ່ເພິ່ນເອົາໄວ້ ແຫ່ໄວ້ໃຫ້ວາລະເນາະ ຄືທາງເອື້ອຍຈັນ ພີ່ນ້ອງເອີຍເນາະ ຈາກທາງຮົງກົງ ແລ້ວກໍທາງແມ່ຕູ້ USA ພີ່ນ້ອງເອີຍ ໄປພົບພໍ້ເຂດເນາະ ເຂດໃດ ຫຼືວ່າຄອບຄົວໃດ ຫຼືວ່າຍາມມີບັນຫາຄືແບບຊີ້ແຫຼະເນາະ ແນວຈຳເປັນ ພີ່ນ້ອງເອີຍ ເຮົາກໍຕ້ອງ ອັນນ່າ ເອົາໄປຊື້ມາໃຫ້ເນາະ ຄອບຄົວທຸກຍາກຫັ້ນແຫຼະພີ່ນ້ອງ. ຖ້າເກີດວ່າ ອັນນ້ອງເພິ່ນມີເງິນຍັງມີໃຊ້ຢູ່ກະຍັງໂອເຄ ໃຫ້ເພິ່ນເອົາເງິນທີ່ຜູ້ໃຫຍ່ອັນນ່າຝາກໄວ້ນຳນ້ອງລິນດາແຫຼະພີ່ນ້ອງເອີຍ ໄປຊື້ໃຫ້ນ້ອງ. ເຮົາລະກໍໄດ້ມາແນະນຳເພິ່ນເລີຍແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເພາະວ່າມື້ອື່ນ ຫຼືວ່າມື້ຮືພຸ້ນລະ ຊິໄດ້ຊື້ຖັງມາໃຫ້ເພິ່ນເນາະ. ບາດນີ້ກິນຢາກິນຫຍັງລະພັກຜ່ອນເດີ ກັນຍາເດີ ອາບນ້ຳ. ອາບນ້ຳບໍ່ໄດ້. ອາບນ້ຳບໍ່ໄດ້ ໜາວ. ເປັນໄຂ້ ອາບນ້ຳໃຫ້ມື້ແລ້ວ. ໄອບໍ່? ມີການໄອນຳບໍ່? ໄອ ບອກເຂົາອາການເດີ. ແລ້ວກໍຊື້ພາສເຕີນຳອັນໜຶ່ງໄປບາດນີ້. ໄປ ໄປລົດຖີບ ຊ່ອຍກັນໄປ ໄປ. ໄປໃຫ້ໝໍເບິ່ງນຳໄປ ລູກ ໄປນຳເອື້ອຍຫາ. ນີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ລູກກຳພ້າພີ່ນ້ອງເອີຍ. ພໍ່ແມ່ບໍ່ມີ ພໍ່ແມ່ຕາຍປະເບິດເນາະ ເຫຼືອແຕ່ພຽງ ຄືຂ້າງບ້ານກໍເປັນປ້າເປັນລຸງເພິ່ນພີ່ນ້ອງ ເພິ່ນກໍມີລູກສ່ຳດຽວກັນກັບນີ້ແຫຼະ ຄືທັງນ້ອງນ້ອຍ ນ້ອງບິນລີ້ພີ່ນ້ອງເອີຍ. ຄືຊິແລະນີ້ ໃສ່ໃຈແດ່ບໍ່ໃສ່ໃຈແດ່ ກໍຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ເວລາກໍຈຳເປັນຕ້ອງເຂົ້າມາເບິ່ງ ມາສອບຖາມເບິ່ງນີ້ແຫຼະ ການເປັນຢູ່ພີ່ນ້ອງເອີຍເນາະ. ໄປ ພາໄປເດີ. ພີ່ນ້ອງເອີຍ ພຸ້ນ ໄປແລ້ວບາດນີ້ ພານ້ອງໄປຊື້ຢາແຫຼະ. ເອົາ ໂອເຄພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນເນາະ. ຄລິບນີ້ກະຝາກໄປຕິດຕາມຄລິບຕໍ່ໄປນຳພີ່ນ້ອງເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ກໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.